ເດ້ ອ້າຍຊື້ອັນເຂົ້າກັບປີ້ງໄກ່ ອັນນີ້ໃດ ບໍ່ກິນບໍ່ລະ? ມາພີ້ຊິບອກ ຮະ ບໍ່ເອົາບໍ່ລະ? ຮະ ຮະ ບໍ່ເອົາບໍ່? ເອົາ ເອົາ ໃສ່ວ່າບໍ່ຢາກ ຖ້າວ່າບໍ່ຢາກແລ້ວອ້າຍຊິເອົາເມືອຄືນ. ຍັງບໍ່ຢາກຕອນນີ້. ເອົາ ເວົ້າ ໜຶ່ງ ສອງ ສາມ ຢາກຫຼືບໍ່ຢາກ? ເອົາໄວ້ກິນຕອນແລງ. ເອົາເລີຍ ພໍດີ ນ້ອງສີຟ້າດີໃຈຕິ? ປີ້ງໄກ່ໃຫຍ່ໃດ ປີ້ງໄກ່ໃຫຍ່ດົງຫີນ ບໍ່ແມ່ນເດ້ ປີ້ງໄກ່ເຊໂນ ບໍ່ແມ່ນເດີ ປີ້ງໄກ່ດົງຫີນແຊບໆເນາະ. ເຄີຍກິນຢູ່ບໍ່? ເຄີຍກິນມາກ່ອນບໍ່? ເຄີຍເນາະ ເພາະວ່າກິນເຂົ້ານຳກັນ. ບິ ມາກິນເຂົ້າເດີ ທາງນັ້ນເດີ ກິນເຂົ້າກັບປີ້ງໄກ່ໄດ໋ ຊື້ມາຕອນນີ້. ມາເດີ ມາເດີ ກິນແບບລຳບາກຫັ້ນລະ. ລຳບາກ. ກິນ ກິນອະໄລເດ້ ກິນມາ. ຄືບໍ່ໃຫ້ແມ່ຄ້າເອີ ຫຶ? ໄຂ່ໄກ່ຄືບໍ່ມີແຈ່ວ? ໃຫ້ແມ່ຄ້າອີກບາດນີ້ ຍັງໃນແລ້ວບາດນີ້. ເຮົາກິນເຂົ້າຫາສາມຄົນເລີຍ. ສາມຄົນ. ຫົກຄົນ. ຫົກຄົນ ຫົກຄົນ. ສາມມີຮອດຫົກບາດນີ້ ໄປເລີຍ ສາມແລ້ວຫົກ ຫົກລະແປດບາດນີ້. ເອົາ ພໍ່ແມ່ພີ່ນ້ອງເອີຍເນາະ ພໍດີເປີດຄລິບ ເປີດພາບກໍຢູ່ທີ່ບ້ານນ້ອງສີຟ້າເລີຍພີ່ນ້ອງເນາະ. ພໍດີມາກັບອ້າຍໄຊລົມຄືເກົ່າພີ່ນ້ອງເອີຍເນາະ. ໂດຍ ສະບາຍດີ ໂດຍ ໄຊລົມຖິ່ນເຊໂນເດ້ພີ່ນ້ອງ. ໄຊລົມຖິ່ນເຊໂນຄືເກົ່າພີ່ນ້ອງເອີຍເນາະ. ໂອ້ ອາກາດຮ້ອນອີກພີ່ນ້ອງ. ມາຜູ້ດຽວບໍ່ອ້າຍ? ແມ່ນ ຜູ້ດຽວ ຜູ້ດຽວ. ສະລິງຕິງໆ ມາຫາເຈົ້າຢູ່ນີ້ນະ. ໂອ້ ໂດຍ ໂດຍ. ມາບ່າວແກ້ວກັບນ້ອງສາຍຟ້າຢູ່ນີ້. ໂດຍ. ເປັນນົມແຊບບໍ່? ຊື້ນົມມາຝາກນ້ອງສາຍຟ້າເດ້ທຸກຄົນ. ຊື້ນົມມາຝາກອີກ. ສະບາຍດີ ສະບາຍດີ ສະບາຍດີປ້າລຸງແດ່. ໄດ້ກິນນົມແລ້ວເຊີຍບາດນີ້ເນາະ. ກິນເຂົ້າແລ້ວບໍ່? ຮະ? ບໍ່ຢາກເຂົ້າແລ້ວ. ຍັງບໍ່ຢາກເຂົ້າ. ເອົາ ເວົ້າຈົບດີໃດ໋. ຍັງບໍ່ຢາກບໍ່? ບໍ່ຢາກບໍ່? ຍັງບໍ່ຢາກ. ຄັນຢາກແລ້ວກະອ້າຍຊິພາກິນ. ຍັງບໍ່ຢາກເດ້. ຍັງ ຍັງບໍ່ຢາກ. ເດ້ ອ້າຍຊື້ອັນເຂົ້າກັບປີ້ງໄກ່ ອັນນີ້ໃດ ບໍ່ກິນບໍ່ລະ? ມາພີ້ຊິບອກ ຮະ ບໍ່ເອົາບໍ່ລະ? ຮະ ຮະ ບໍ່ເອົາບໍ່? ເອົາ ເອົາ ໃສ່ວ່າບໍ່ຢາກ ຖ້າວ່າບໍ່ຢາກແລ້ວອ້າຍຊິເອົາເມືອຄືນ. ຍັງບໍ່ຢາກຕອນນີ້. ເອົາ ເວົ້າ ໜຶ່ງ ສອງ ສາມ ຢາກຫຼືບໍ່ຢາກ? ເອົາໄວ້ກິນຕອນແລງ. ເອົາ ປະກ່ອນນົມຫາ ໂຜ ຈົນຈຽກອອກແຕ່ປາກ ໂຜ ພິລຶກພິໂລ. ແຊບ ແຊບ. ເປັນໃດໆ ອ້າຍຖາມນະ ເອົາຫຼືບໍ່ເອົາ? ເອົາ ເອົາ. ໄວກ່ອນເດີ ໄວຂະໜາດເນາະ ບັດນີ້ເນາະ. ຄັນວ່າບໍ່ກິນລະອ້າຍຊິເອົາເມືອ ແຕ່ວ່າອ້າຍກໍຢາກເຂົ້າຢູ່. ໂດຍ ພໍດີບ່າວແກ້ວກໍຊື້ເຂົ້າກັບປີ້ງໄກ່ມາໃຫ້ນ້ອງ ພີ່ນ້ອງເອີຍເນາະ. ພໍດີນ້ອງເພິ່ນກະສົ່ງສຽງວ່າຢາກກິນເຂົ້າ ຖ້າບ່າວແກ້ວມາແລ້ວຈຶ່ງຊິກິນເຂົ້ານຳ ເພິ່ນວ່າ ແມ່ນບໍ່? ເຮົາຢູ່ຄົນດຽວເລີຍ ຢູ່ຄົນດຽວ. ເຈົ້າກິນແລ້ວເຂົ້າເຊົ້າ? ກິນແລ້ວ ກິນແລ້ວ. ເຂົ້າເຊົ້າຍັງ ເຂົ້າເຊົ້າກໍກິນສວຍໆ ກິນສວຍໆ. ກິນສວຍໆ. ເຂົ້າເຮົາບໍ່ໄດ້ກິນ ເຂົ້າເຊົ້າເຮົາກິນເຂົ້າ 7-8 ໂມງ. ກິນເຂົ້າ 7-8 ໂມງ. ມັນຈັກໂມງແລ້ວວະ? ບໍ່ບອກ ບອກ ບໍ່ບອກເດ້ ເຈົ້າບໍ່ຢາກເຂົ້າ ກໍຍັງ 7 ໂມງຄືເກົ່າຫັ້ນລະ. 7 ໂມງເຊົ້າໄດ໋ຕອນນີ້ໄດ໋. ບ່າຍ ບ່າຍແນ່ ຮູ້ພັດຖາມອ້າຍ ບ່າຍໂມງຕອນນີ້ໂດຍ. ບໍ່ຮູ້ ບໍ່ຮູ້ ເອົາໄວ້ນະ. ບໍ່ຮູ້ ບໍ່ຮູ້ບັດບອກ. ແຕກແລ້ວບາດນີ້. ເຮົາບໍ່ໄດ້ຮູ້ເລີຍ ເຮົາກໍມົ້ວຊົ່ວໝົດແລ້ວ ເວົ້າມົ້ວຊົ່ວເນາະ. ໄປ ເອົາໄປພຸ້ນ ເອົາໄປເຂົ້າຮົ່ມກ່ອນ ໄປຄຸຍຢູ່ພຸ້ນ. ເອົາລູກ ເອົາເລີຍ. ພໍດີນ້ອງສີຟ້າດີໃຈຕິ. ປີ້ງໄກ່ໃຫຍ່ໄດ໋ ປີ້ງໄກ່ໃຫຍ່ດົງຫີນ. ບໍ່ແມ່ນເດ້ ປີ້ງໄກ່ເຊໂນ ບໍ່ແມ່ນເດີ ປີ້ງໄກ່ດົງຫີນແຊບໆເນາະ. ເຄີຍກິນຢູ່ບໍ່? ເຄີຍກິນມາກ່ອນບໍ່? ເຄີຍເນາະ ເພາະວ່າອ້າຍເຄີຍຊື້ມາໃຫ້. ເດ້ ໄປນັ່ງຢູ່ພຸ້ນ ພຸ້ນ ນັ່ງພຸ້ນ. ໄວ້ນ້ຳຈະໄດ້ໄໝ? ໂອເຄ ນັ່ງກໍນັ່ງ. ແໜ້ນທ້ອງແຮງ ແໜ້ນທ້ອງ. ອີ່ມລະ. ອີ່ມບໍ່? ຄືອີ່ມໄວແທ້ລະ? ມັນແຊບ ມັນຄືນົມກວດໃຫຍ່. ນົມກວດໃຫຍ່. ເບິ່ງມື້ໜ້າຊິຊື້ນົມແບບກວດນ້ອຍໆ ສ່ຳນົມງົວຫັ້ນແຫຼະ ສ່ຳເຕົ້ານົມ. ຊິເອົາບໍ່? ສາມເທື່ອ. ສາມເທື່ອ. ເອົາບໍ່? ຫົກແພັກກໍພໍດີຊ້ຳ. ຫົກແພັກ ເຈົ້າຊິກິນຫົກແພັກພຸ້ນ ພິລຶກພິໂລ. ກິນຫຼາຍແທ້. ຕີນໄກ່ມັນມີຕີນດຽວ. ມີຕີນດຽວ. ຊິລົມກໍຊິກິນບໍ່ເຂົ້ານີ້? ບໍ່. ເອົາ ກິນນຳກັນກໍໄດ້ ກິນຢູ່ນີ້ເລີຍ. ກິນ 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 ກິນໄປ ກິນເຂົ້າເນາະ. ກິນກໍໄດ້. ບໍ່ຢາກໃຫ້ກິນໄດ໋ດຽວນີ້ໄດ໋. ຕູດເຂົ້າຈະເບິດແລ້ວມື້ນີ້. ຕູດແຫຼະ ຊິໄປຍັງເປັນບັກເກີຢູ່ແລ້ວເນາະ. ຕູດເຂົ້າ. ນັ່ງກິນຢູ່ເລີຍບໍ່? ຄືຊຸມເຮົານີ້ໃສ່ຕູດ. ເຈົ້າໃສ່ຕູດບໍ່? ເຈົ້າ ຈົນເບິດ. ເຈົ້າກໍໃສ່ຕູດບໍ່? ເອີຍ. ເຈົ້າ ໃສ່ຕູດ. ຕູດໝູກະທະ ອ້າຍບີ ອ້າຍບີຍັງບໍ່ໄດ້ກິນນຳ. ໂອ້ ແມ່ນແລ້ວ ບໍ່ແກ້ວ ບໍ່ແກ້ວ. ມາ ຫຍັບໄປຫາລາວ ຫຍັບໄປຫາລາວ ຫຍັບໄປຫາອ້າຍສາຍລົມ ກິນເຂົ້ານຳກັນໄປອ້າຍ. ໂອເຄ ໂອເຄ ກິນນຳກັນ ກິນເຂົ້ານຳກັນ. ບິ ມາກິນເຂົ້າເດີ ທາງນັ້ນເດີ ກິນເຂົ້າກັບປີ້ງໄກ່ໄດ໋. ຊື້ມາຕອນນີ້. ມາເດີ ມາເດີ ກິນແບບລຳບາກຫັ້ນລະ. ລຳບາກ. ໄປເຂົ້າມາອ້າຍ. ໂອເຄ ໂອເຄ ໄປ ໄປເຂົ້ານັ່ງ ນັ່ງນຳກັນນີ້ແຫຼະ. ໂອເຄ ໂອເຄ ເຮັດໄດ້ນະ. ເກັ່ງຢູ່ບໍ່? ເຮັດ ໄປໂລດ. ເອີຍ. ເອົາ ເຂົ້າແກ້ວເບິດໂລດມັນ. ຕູ້ແລ້ວ ເຈົ້າກໍຕູ້ຢູ່ເລີຍ ຈະປີນເດ້ເນາະ. ເອີຍ. ເຈົ້າກໍມັກຕູດບໍ່ ສາຍຟ້າ? ເຮົາກິນໄກ່ເດີ. ຖ່າຍໄປໂລດ ອ້າຍກໍນັ້ນຖ່າຍ ອ້າຍຊິຕັ້ງໄວ້ຊີ້ດອກ ຊິລົງອີກຊ່ອງໜຶ່ງຊື່ໆ. ເປີດເລີຍ. ຖ່າຍກໍໄດ້ ຖ່າຍນຳກັນກໍໄດ້. ໂອເຄ ໄປ ພີ່ນ້ອງເອີຍເນາະ ພໍດີຊິພານ້ອງສີຟ້າກິນເຂົ້າ ບໍ່ພາແລ້ວ ເພິ່ນກິນກ່ອນແລ້ວ ພີ່ນ້ອງເອີຍເນາະ. ບໍ່ ໂພດໂພ ຫາ ປານນັ້ນບໍ່ຢາກເຂົ້າໄດ໋ ຄົນບໍ່ຢາກເຂົ້າໄດ໋ນີ້. ສຳບາຍ. ປາໂທ້ ຄົນບໍ່ຢາກເຂົ້າ ຄົນບໍ່ຢາກເຂົ້ານີ້ນະ. ສຳລັບອ້າຍແກ້ວນີ້ຍັງເນາະ ອ້າຍແກ້ວນີ້ຢາກຢູ່ ແຕ່ເກງໃຈນ້ອງເພິ່ນ. ຫາ ກິນເລີຍ ກິນເລີຍ. ຢາກບໍ່ ນ້ອງສາຍຟ້າ ເຈົ້າກໍຢາກບໍ່? ຢາກແຮງບໍ່? ເກງໃຈເບິດກ່ອນແຫຼະ. ເກງໃຈເບິດກ່ອນ. ບໍ່ວ່າເຈົ້າຊິກິນປະແຫຼະ. ຈັດຈີວີ ມາ ກິນເລີຍອ້າຍ. ມາແມ່ ເຂົ້າມານັ່ງນີ້ ນີ້ ນີ້ ໃກ້ໆກັນນີ້. ອ້າຍ ດຽວເຈົ້າມານັ່ງນີ້ກໍໄດ້ອ້າຍ. ໂອເຄ ກິນນຳກັນ. ນັ່ງໃສ່ອ້າຍໄດ້ ດຽວອ້າຍບໍ່ຍາກດອກ. ເອົາ ກິນນຳກັນນະອ້າຍ. ໂອເຄ ໂອເຄ ມາກິນ ກິນ. ນີ້ນັ່ງໃກ້ນ້ອງສາຍຟ້າ. ສະບາຍດີເດີພໍ່ແມ່ພີ່ນ້ອງເອີຍເນາະ. ພໍດີສະບາຍດີ ທັກທາຍສະບາຍດີ ສະບາຍດີຕອນຊ່ວງບ່າຍໆ ພີ່ນ້ອງເອີຍເນາະ. ພໍດີບ່າວແກ້ວກໍມາຫານ້ອງສາຍຟ້າ ຊື້ເຂົ້າກັບປີ້ງໄກ່ມາຝາກເພິ່ນກິນ ພີ່ນ້ອງເອີຍເນາະ. ເພາະວ່ານ້ອງຍັງບໍ່ທັນກິນເຂົ້າແຕ່ເຊົ້າ ພີ່ນ້ອງເອີຍເນາະ. ພໍດີອົດເຂົ້າຢູ່ ແລ້ວກໍເລີຍຊື້ມາໃຫ້ ປີ້ງໄກ່ດົງຫີນ ພີ່ນ້ອງ. ໂອ້ ພໍດີປີ້ງບັກໃຫຍ່ໜຶ່ງ ພີ່ນ້ອງເອີຍເນາະ. ແລ້ວກໍຈັບວິວ ຈັບວິວ. ຄົນບໍ່ຢາກເຂົ້າເດີພີ່ນ້ອງນີ້ນະ ຄົນບໍ່ຢາກເຂົ້າ ຈັບກ່ອນໝູ່ນຳ. ແຕ່ວ່າເອົາກ່ອນໝູ່ເລີຍບັດນີ້ນະ. ບໍ່ຢາກກ່ອນໝູ່ເລີຍ. ກິນມາ ຕ້ອງໄດ້ກິນປີ້ງໄກ່ ຫົວໃຈມັນຍັງໂອເຄຢູ່. ເອົາຈັບແນວນີ້ໄປ ຈັບ. ແນວໃດ ບອກປ້າລຸງມາກິນເຂົ້າ. ປ້າລຸງມາກິນເຂົ້າເດີ. ກິນມາ. ກັບປີ້ງໄກ່. ປີ້ງໄກ່ໃຫຍ່ ແມ່ນຫຍັງອັນນີ້? ຕູດມັນ ຕູດມັນ ຕູດມັນ. ເອົາ ເປັນຫຍັງ? ຫົວມັນ ຫົວມັນ ຜູເບິດທຸກຢ່າງເນາະ ເບິດທຸກຢ່າງ. ຄັກ ອາກາດຮ້ອນມື້ນີ້ພີ່ນ້ອງເອີຍ ມາຫຼິ້ນນຳນ້ອງສາຍຟ້າ ພາບ່າວແກ້ວຊວນກັນມາໃນມື້ນີ້ນັ້ນເອງນະ. ມາ ເຕະບານແຂ່ງກັບເຈົ້າໂລດ ມາອ້າຍ ແກ້ໄວ້ ແກ້ໄວ້ ມາ ເດີ ພໍ່ແມ່ພີ່ນ້ອງເດີ ກິນເຂົ້າເດີ ບ່າວແກ້ວກໍພໍດີຢາກເຂົ້າຄືກັນນະ. ໃຫ້ເຈົ້າຮັບໂລດສອງໂກນນະ. ສອງໂກນບໍ່? ບໍ່ ແຊບເວີຍ. ເຈົ້າຮັບໂລດ ເສຍດາຍບໍ່ມີແຈ່ວ. ກິນເຂົ້າຍາມໃດບໍ່ມີແຈ່ວດອກ ຢູ່ເຮືອນນ້ອງສາຍຟ້າ. ເອົ້າ ລືມບໍ່? ລືມແຈ່ວບໍ່ດີນະ? ລືມຊື້ ລືມຊື້ ເນາະ. ຈົບ ຈົບ. ຖາມຢູ່ ບໍ່ມີຂາຍເພິ່ນວ່າ. ໂອ້ ຫອມຄັກ. ອ່ະ ກິນ ກິນ ອ່ະ ກິນອະເດ້ ກິນມາ. ຄືບໍ່ໃຫ້ແມ່ຄ້າເອີ ໄຂ່ໄກ່ຄືບໍ່ມີແຈ່ວ? ໃຫ້ແມ່ຄ້າອີກບາດນີ້ ຍັງໃນແລ້ວບາດນີ້. ວ້າວ ເອົາ ຄືມີກິ່ນວະ ປີ້ງໄກ່. ປີ້ງໄກ່ເນົ່າຫາ. ໂອ້ ຢ່າເວົ້າຈັ່ງນັ້ນ ເສຍປຽບແລ້ວ. ນ້ອງມູຊີເຮັດແນວໃດ? ນ້ອງດຳ ນີ້ຢ່າເອີ້ນນ້ອງມາເລີຍ. ໄປໃສ? ມາແລ້ວມັນຊິຊອກບໍ່? ເອີ ຄັນໄກ່ເນົ່າໄປລຸມຕີ. ຍັງຈັກໂຕໄກ່ເຈົ້າມື້ນີ້ຫຳ? ຍັງເທົ່ານີ້ບໍ່? ສອງໂຕນີ້. ວັນນີ້ມານັ່ງຫຼິ້ນບ້ານນ້ອງສາຍຟ້າບໍ່ທຸກຄົນ? ບໍ່ ເປັນຫຍັງອັນນ່າໄກ່ນະ ຄືວ່າເຫັນເບົາບາງມາແລ້ວກໍເຫັນໄກ່ມັນຕາຍ. ມາຄົບ ມັນຄົບກາງຄືນນີ້ບໍ່? ແມ່ນ. ຫຶ? ແມ່ນ. ກາງຄືນມັນກໍມາອີກ. ມັນຄົບກາງຄືນ. ຄົບດຸເນາະກັບໝາເນາະ. ມາ ມາແທ້ ໝາເຈົ້າບໍ່? ບໍ່. ເບິດແລ້ວບໍ່ປີ້ງໄກ່ເຈົ້າ? ເອົາໄປເບິດນະ ເບິດແລ້ວ. ຮະ? ຍັງຄືແກ່ ຍັງ ບໍ່ໄດ້ກິນນະ. ເປັນຫຍັງຄືບໍ່ກິນ? ມັນບໍ່ແຊບ. ບໍ່ແຊບເນາະ. ກິນມື້ນັ້ນກະແຊບຢູ່ໜ້ອຍໜຶ່ງ. ກຽດດີໆ ແລ້ວກະ ເພິ່ນວ່າຊິກິນຫົວເຂົ່າ. ໄປລຸມຕີແມ່ຄ້າຊະບໍ່? ເອົ້າ ຍິງໄກ່ ໂອ້ຍ ເປັນຫຍັງຄືຕີລາວ? ຈະເບິ່ງແດ່ ໄກ່ມັນສົມໆແລ້ວ. ໄກ່ສົມໆ ໄກ່ສົມ ບູດບໍ່? ມັນບູດບໍ່? ມັນບູດ. ບໍ່ໄດ້ເລື່ອງແຫຼະແມ່ຄ້າ. ໂອ້ຍ ໂຈ້ ໄກ່ມັນຄົບທຸກມື້ນັ້ນແຫຼະ. ຢູ່ໃສ? ເອົ້າ ທຸກມື້ຈະຄົວຈະຮ້ອງເບີ. ບໍ່ວ່າກິນບໍ່ເບິດແລ້ວກໍຖິ້ມບໍ່? ຍັງບໍ່ທັນໄດ້ກິນເບິດຊ້ຳ. ເຮັດແຫ້ງບໍ່? ເຮັດແຫ້ງ. ຢູ່ ຢ່າໄປຖິ້ມໄດ໋ ຂອງກິນບໍ່ໄດ້ມີໄດ໋. ອາກາດຮ້ອນເນາະ ບໍ່ແກ້ວມື້ນີ້ເນາະ. ຮ້ອນຄືເກົ່າ. ໂດຍ ອາກາດຮ້ອນ. ຮ້ອນຄືເກົ່າ. ນີ້ມານັ່ງຫຼິ້ນນຳນ້ອງສາຍຟ້າທຸກຄົນ. ຂ້ອຍຊິພາເຈົ້າໄປເບິ່ງແມ່ຄ້າຜູ້ຂາຍປີ້ງໄກ່ນີ້ ມັນງາມສ່ຳໃດ. ດຽວຈະລົງມັກເດ້. ບໍ່ໄດ້. ຫຶ? ຊິເອົາບໍ່? ບໍ່. ບໍ່ມັກບໍ່? ບໍ່ມັກບໍ່ ຫຼືແນວໃດ? ໄປໄດ້ມາຫຼິ້ນນຳມັນນີ້. ນີ້ບັນໄດ. ເຮີ້ຍ ແລ້ວບໍ່ແກ້ວເຈົ້າ. ອໍ ແຕ່ລະມື້ກໍມີຄົນມາຫຼິ້ນນຳເພິ່ນຫຼາຍຢູ່ທຸກຄົນເນາະ ທຸກຄົນ. ນ້ອງສາຍຟ້າກໍບໍ່ເຫງົາຍ້ອນເພິ່ນວ່າ ຊື້ນົມມາຝາກເພິ່ນມື້ນີ້ທຸກຄົນ ແລ້ວກໍຊື້ນ້ຳ. ອັນນີ້ເຈົ້າ ນີ້ຂ້ອຍ. ເອີ. ເຮົາກິນເຂົ້າສາມຄົນເລີຍ. ສາມຄົນ. ຫົກຄົນ. ຫົກຄົນ ຫົກຄົນ ສາມ ມີຮອດຫົກບາດນີ້ ໄປເລີຍ ສາມແລ້ວຫົກ ຫົກລະແປດບາດນີ້. ຫົກລະເຫງົາ ຫົກລະເຫງົາເດ້ ຢອກ ຫົກລະເຫງົາເລີຍ ແຕ່ພໍຈິຍ່າງອອກແດດແມ່ເຈົ້າຈັ່ງມີເຫງົາເນາະ. ມີເຫງົາອີກ. ສາມຄົນເນາະ ເຮົາບໍ່ໄດ້ອອກແດດ ເຮົາບໍ່ມີເຫງົາ. ເຈົ້າບໍ່ໄດ້ອອກແດດ ຄືບໍ່ອອກແດດ? ມັນເຫງົາ. ມີເຫງົາ. ເປັນໄດ້ບໍ່ແກ້ວ ໄປຫາປາວານນີ້ຫຼາຍບໍ່? ກະໄດ້ຫຼາຍເຕີບໄດ໋ອ້າຍ. ໂທຫາແລ້ວກໍຕອນນັ້ນນະ ແລ້ວວ່າງ ໂທຫາໜໍ່ໄມ້ ເຂົາໄປຫາໜໍ່ໄມ້. ເພິ່ນກໍໄປຫາໜໍ່ໄມ້ ເອົາໜໍ່ໄມ້ແກງບໍ່? ໄປເດີ ວັນສຸກເດີ. ໄປໃສ? ບໍ່ແກ້ວໄປລົງໜອງ. ວັນສຸກບໍ່? ລົງແລ້ວບໍ່ ນ້ຳເດິກເດ້. ຢູ່ໃສ? ໜອງໃສ? ໜອງເຈົ້າບໍ່ອ້າຍ? ໜອງຂອງອັນນັ້ນ ອ້າຍປະກາດເດ້. ເພິ່ນຊິກວນປາບໍ່? ແມ່ນ ເພິ່ນຊິລົງປາ. ໂດຍ ໄປຢູ່ ມັກຢູ່ ສາຍນີ້ກໍໄດ້. ກໍມີເວລາກໍໄປ. ໂດຍ ວັນສຸກເນາະ. ວັນສຸກ. ໂດຍ ພໍດີລະ ຊິໄປຢູ່. ເຮົາບໍ່ເລີຍ ນ້ຳເກັ່ງນ້ຳ. ເຮົາສະພາບໄວ້ນ້ຳເປັນບໍ່? ຄັນວ່າ ມັນຄັກ ວ່ານ້ຳໄປ ນ້ຳເລິກແລ້ວເຮົາມັກນະ. ມັນເລິກຫັ້ນແຫຼະ. ເຮົາມັກເລີຍນະ. ບໍ່ມັກເນາະ. ເຮົາຊິໃຫ້ພໍ່ນ້ອງຊື້ຊຸດກົບມາໃຫ້ເຮົາ ມັນຊິລົງໄປເບິ່ງປາ. ໂອ້ ຖ້າເບິ່ງຢູ່ເທິງແລ້ວ ລົງໄປເບິ່ງຢູ່ໜອງ. ມັນເບິ່ງຢູ່ໃຕ້ນ້ຳ. ຫຍັງເຈົ້າກະລອກໜັງມັນກະ ພໍດີມາຊຸກໃສ່ແລ້ວກະລຸກມຸດເອົາ. ເອົາ ໄປເປັນໝູ່ກັບມັນເລີຍບາດນີ້ນະ. ມັນຊິຍາກອີ່ຫຍັງເລື່ອງນີ້ນະ. ງ່າຍ ໆນະ. ຈະນຳເບິ່ງພໍດີຕາ ພໍດີເຈົ້າຈະໄປປອມໂຕກໍໄດ້. ໄປແລ້ວກະເຈົ້າກໍໄປຮ້ອງຫັ້ນນະ ອອບ ອອບ ມັນກະຍາມນີ້ມັນຊິຂຶ້ນມາບາດນີ້. ກົບມັນມາ ຈັບກົບຕົວໜຶ່ງມາວ່າ ຈັບກົບຕົວໜຶ່ງມາແລ້ວ ຫຼອກໃຫ້ໝູ່ມັນມາບໍ່? ໄດ້ກົບໄປປ່ອຍກົບ ຈົ່ມຢາກກິນນຳຫຼັງ ໄປເບິ່ງ ໄປແລ້ວ ທຳອິດວ່າຊິປົ່ນກິນ ບໍ່ໄດ້ໄປກິນຊ້ຳ ເມື່ອຍລະ. ໄປຄຸບກົບກໍບໍ່ແມ່ນທຳມະດາ ອຶກກະທຶກສາລະພັດ ເພື່ອຊິຊອກໄດ້ມາ ກະທຶກນຶກນອງເນາະ ກະທຶກຢູ່. ໂອ້ຍ ແກມກັບນົມບໍ່? ປັນນີ້ເຮີ້ຍ ຢາກແກມ. ເຈົ້າຈະມາກິນນຳເມຍຄົນ. ຕາຍ ໄປແລ້ວບັດນີ້ ມັນໄປກິນນົມເມຍບັດນີ້. ໂອ້ຍ ກິນຫຍັງນົມເມຍ? ເອົາຈົນອອກປາກ ໂພດໂພ. ໃກ້ຈະອີ່ມແລ້ວ. ນົມເທົ່າໃດໂຕນີ້? ພໍດີ. ກິນໄດ້ບໍ່? ກິນໄດ້ບໍ່? ເອົາໄວ້ກິນແລງເດີຫຳເດີ. ໃຫ້ເຈົ້າມາກິນນົມເມຍລາວ. ບໍ່ແລ້ວ. ມາແກ້ວລາວບໍ່ຢາກຍາດ ມີລູກກໍກິນ ເວົ້າໃຫ້ລູກລາວກິນ ລາວແພງລູກລາວ. ຍາດແລ້ວແຫຼະ. ໃຫ້ລູກກິນໄປ ພໍ່ກໍບໍ່ກິນແລ້ວ. ເຈົ້າກໍປ່ຽນລູກກິນ ລູກກິນອີ່ຫຍັງເຈົ້າກໍກິນ. ບໍ່ດອກ. ສົງໄສນ້ອງສາຍຟ້າເຮັດແບບນັ້ນແລ້ວບັດນີ້ເນາະ. ບໍ່ ເຈົ້າຊິກິນນົມຫຳບໍ່ໄດ້ເດີ. ບໍ່ໄດ້ເດີ. ບໍ່ໄດ້ແບບໃດ? ບໍ່ໄດ້ແບບໃດ? ອ້າຍຈະ ອ້າຍຈະຢູ່ບໍ່? ອ້າຍຈະ ຢາກມີກິນ. ແມ່ນ້ອງສາຍຟ້າ ອ້າຍບຸນທະວີຈະຢູ່ບໍ່? ບໍ່ຢູ່. ໄປໃສ? ອ້າຍຈະໄປໃສ? ເພິ່ນໄປ ໂທດເດີ ນ້ອງສາຍຟ້າ ຊິໄປຕີຮອດແມ່ຄ້າ ແມ່ຄ້າປີ້ງໄກ່ກະຕ້ອງໄດ້ຈັກມື້ໃດອັນນີ້ເນາະ ປີ້ງໄກ່ກະມີກິນບາດນີ້ເນາະ. ໂອ້ ກະຖືກແລ້ວນີ້ ໃຊ້ຫຼາຍມື້ແລ້ວ ຊ່ວຍລະ ໄປຕາມໄດ້ສອງສາມມື້ແລ້ວ. ແມ່ນ ຄືຊິແມ່ນຫຼາຍມື້ແລ້ວກະ ເພິ່ນກະບໍ່ອຸ່ນຫັ້ນນະ. ເຈົ້າຕ້ອງ ອຸ່ນເອົາໄວ້ ເຈົ້າຕ້ອງຊີມກ່ອນແມ່ ຄັນຊື້ຊະນະ. ໂອ້ ເຂົາກໍບໍ່ໃຫ້ຊີມແລ້ວບໍ? ເຂົາກໍບໍ່ໃຫ້ຊີມແລ້ວ ຊີມກໍຕ້ອງໄດ້ກິນນະ. ຊີມຕ້ອງໄດ້ຊື້ແລ້ວບັດນີ້. ໂອ້ ຄັນໃຫ້ຊີມກໍຄັກແລ້ວ ຊື້ເຮັດຫຍັງເນາະ ຊີມກໍເອົາເປັນຂາເປັນຂາເອົາ ຂໍຊີມແດ່ເດີໂຕໜຶ່ງ ອ້າວ ໃຜຊິໃຫ້? ເອີ ກໍມາຊີມ. ໂອ້ ຄັນໃຫ້ກໍຈຽບເລີຍນີ້ ຊື້ເຮັດຫຍັງ? ຊີມກໍເອົາໄປແລ້ວແຫຼະ ຂອບໃຈເດີ ມີແຕ່ຄຳຂອບໃຈອ້າຍ. ຂອບໃຈເດີ ຂ້ອຍໄດ້ແລ້ວ ຂ້ອຍອີ່ມແລ້ວ ຂ້ອຍບໍ່ຊື້ມັນ. ກໍແມ່ນ. ປຸ້ງ ໃສ່ກໍຈັກອອກຫຼືບໍ່? ອອກແລ້ວ. ອອກແລ້ວ ບໍ່ອອກກໍເຫັນລະ. ຕັບກໍບໍ່ມີ ຈັກຂາໄກ່ໄປໄດ້. ເອົາຕັບເຂົາກໍເອົາໄວ້ຂາຍ ຂາຍຕ່າງຫາກ ຕ່າງຫາກ ເອີ ມາຂາຍຕ່າງຫາກຕັບມັນ. ມັກກິນຫົວເນາະ ສະເພາະກິນຫົວເກັ່ງ ກິນຕາ ກິນບໍ່ເບິດເອົາໄວ້ເດີ ມື້ແລງ ເອົາໄວ້ກິນມື້ແລງ. ມື້ແລງກໍ ສົ້ມຂະໜາດນີ້ບໍ່? ສົ້ມເນາະ. ຈະຫຼັບຕາຈະສ່ຳໃດ? ອີ່ມແລ້ວບໍ່? ສະໝອງມັນນະ ສະໝອງເປັນໃດ? ອີ່ມບໍ່? ສົ້ມໃຫ້ກ່ອນ. ສົ້ມແຮງບໍ່? ອີ່ມແລ້ວບໍ່? ບໍ່ໄຫວແລ້ວ ແລ້ວ ແລ້ວ ອີ່ມແລ້ວ ບອກມາລູກ ອີ່ມແລ້ວ. ເອົາໄວ້ກິນມື້ແລງ ໃຫ້ເອົາໄວ້ເດີ ມື້ແລງກໍຊິກິນເດີ ເຂົ້າກໍຍັງ. ລະວັງຢ່າຫາກເດີ ຂີ້ດຽດເດ້. ເອົາໄຂ່ໃຫ້ແມ່. ໃສ່ອີກ ໃສ່ອີກ ໄຂ່ບໍ່ໄດ້ ມືນ້ອຍ. ອັນເດ້ ມືນ້ອຍ ສາລະພັດ. ອ້າວ ໂອ້ຍ ເຈັບແສບ. ອັນນີ້ກິນບໍ່ໄດ້ນີ້ ເບິດລະ. ບັດແນວບໍ່ໃຫ້ເຮັດອັນນະ ມີຜູ້ມາຮັບມາສົ່ງ. ໂອ້ໂຕ ເປັນທຳມະດາເນາະ. ໄດ້ຜູ້ມາຮັບມາສົ່ງ. ຮະ? ມື້ໃດ? ອ້າວ ມື້ນັ້ນເດ້ ມື້ແຕກສະຫຼາຍ. ມາຫຼາຍຄົນເດ້ ໄປ ໄປແລ້ວ. ເອົາ ກິນນ້ຳນີ້ຕໍ່ອີກ. ກິນຕໍ່ແລ້ວມັນແຊບ ມັນແຊບ ແຕ່ກິນເຂົ້າຕໍ່ບໍ່ໄດ້ເດ້ເຈົ້າ. ເຈົ້າກິນເຂົ້າ ເຈົ້າຈະຊິກິນນ້ຳຫຼືບໍ່ກິນນ້ຳ? ຝົນຕົກບໍ່ມື້ຄືນນີ້ ນ້ອງສາຍຟ້າ ຢູ່ບ້ານເຈົ້າ? ບໍ່ຕົກ. ກິນຫັ້ນແຫຼະ ບໍ່ຕົກ. ຄົນມີນ້ຳ ເຮົາກິນເຂົ້າ ເຮົາກໍຕ້ອງກິນນ້ຳເລີຍ. ໄກ່ມັນມີແຕ່ໄກ່ແຈ້ເພິ່ນ ຫົວມັນຈົນລອດຈົນໂລ່. ເຈົ້າໄປກວດໝອກຄຸນ. ຄືເຄີຍລີງບໍ່? ຄືໄກ່ຈັບລີງບໍ່? ສັກລາຍໃຫ້ມັນຕັ້ງຄົງກໍບໍ່ແພ້ລີງ ໄປກວດໝອກຫົວ ຮຽບຮ້ອຍລົງໝໍ້ເລີຍ. ເຈົ້າເຫັນຢູ່ໃສ? ເຫັນໃນຕິກຕັອກເລີຍ. ຢູ່ຕິກຕັອກ. ຕິກຕັອກ. ລີງເຮັດຫຍັງ? ລີງ ໄກ່ໄປສັກລາຍ ວ່າຍັງກົງບໍ່ແພ້ ບໍ່ແພ້ຂວານລີງ. ໄກ່ໄປສັກລາຍບໍ່? ບໍ່ແພ້ລີງ. ບໍ່ແພ້ລີງອີກ. ລີງເອົາມີຄົນໝອກຫົວຕົກເລີຍ. ລົງໝໍ້ເລີຍ. ລົງໝໍ້ເນາະ. ບ້ານນ້ອງສາຍຟ້າບໍ່ມີສັນຍານເນາະ ບໍ່ມີສັນຍານເນັດເນາະ. ໃຊ້ຫຼັກຫຍັງ? ຫຼັກ 7 ກໍໃຊ້ ຫຼັກ 9 ກໍໃຊ້ ບໍ່ມີຈັກອັນເລີຍ. ບໍ່? ແມ່ນ. ນ້ອງກໍເຕັມໄດ໋. ເຈົ້າມີບໍ່? ມີໄດ໋. ລົງຄລິບກໍບໍ່ນີ້ມີ. ເອີ ບໍ່ມີເລີຍ. ມີ. ຕົ້ນຂໍ້ຂອງເຮົາບໍ່ແຫ້ງ ຂອງເຮົາ ຕົ້ນຂໍ້ມູນຫຼັກ 7 ນະ. ເຮົາບໍ່ຢາກແຫ້ງປານໃດ. ຕົ້ນໃດຕົ້ນຂໍ້? ຫຼັງບ້ານບໍ່? ພຸ້ນລະ ເດີນເອົາພຸ້ນລະແຮງ ພຸ້ນໃດ ຫຼັກ 9 ນະ ເຕັມ. ຫຼັກ 7 ກໍຂຶ້ນໄປແຮງ 4G 5G ເລີຍ. ວ່າແລ້ວ ມີຮອດ 6G ບໍ່? ເອົາບໍ່ 6G ບໍ່ມີດອກ 5G ຢູ່ພີ້ ເຈົ້າຢ່າຕົວະຂ້ອຍກໍໄດ້. ຄັນເຊໂນແມ່ນມີຢູ່ ຢູ່ເຊໂນ ດົງເຫັນບໍ່ມີ. ເຫັນບໍ່ມີບໍ່ ດົງເຫັນ ບໍ່ມີ ດົງເຫັນ ມີແຕ່ 4G ບວກຊື່ ໆ ມີໄດ້ເນັດ 5G. ຄັນເຊໂນລົງຮອດສະຫວັນລະມີ. ແມ່ນບໍ່ນ້ອງສາຍຟ້າ? ນີ້ນີ້ ບໍ່ ຄືວ່າຍິນຂ່າວວ່າເຂົາຊິຕັດສັນຍານ ເຂົາຊິໃຊ້ສັນຍານ. ຄັນແມ່ນອີຣານຕັດແບບວ່າຮຽບຮ້ອຍແລ້ວ ອີຣານ. ໂອ້ ທາງດຽວນີ້ນະ ເຮົາໃຊ້ອັນສັນຍານຂອງອີຣານບໍ່ອ້າຍ? ສັນຍານເນັດເຊື່ອມກັນທົ່ວໂລກເດ້ ຕອນນີ້ເຊື່ອມກັນທົ່ວໂລກ. ໂອ້ ໄປຕີກັນເລີຍ. ບໍ່ແມ່ນເຮົາໃຊ້ສັນຍານຫວຽດບໍ່? ສັນຍານຫຍັງກໍຄືກັນແຫຼະ ມັນມີສາຍຫຼັກໆ ມັນເຊື່ອມທົ່ວໂລກ ເຮັດໃຫ້ມັນເບິ່ງຂ່າວຢູ່ຕ່າງປະເທດໄດ້ ເບິ່ງຂ່າວຢູ່ໃສໆໄດ້ ກໍຜ່ານສາຍຕົວນັ້ນ. ໂດຍ ຄັນສົມມຸດວ່າອີຣານນີ້ຕັດເນາະສັນຍານ ບັດນີ້ເຮົາຊິໃຊ້ສັນຍານຫຍັງບັດນີ້? ກໍໄດ້ ມືດຕຶບແລ້ວ ບໍ່ໄດ້ແລ້ວ ບໍ່ໄດ້ເນາະ ຕ້ອງໄດ້ໃຊ້ນຳຫວຽດ. ຫວຽດກໍວ່າບໍ່ໄດ້ ມັນກໍຈິງ ກໍຊິໃຊ້ແບບໃດ ຍັງບໍ່ຮູ້ໃນເລື່ອງຕົວນີ້. ລາວເຮົາຍັງບໍ່ທັນໄດ້ ບໍ່ເປັນຫຍັງ ພີ່ນ້ອງ ພີ່ນ້ອງ ພໍດີເຮົາກໍຖາມໄປຊື່ໆແຫຼະ ແບບວ່າຢາກຮູ້ຫັ້ນນະ ຄືວ່າເຫັນຢູ່ໂລກອອນລາຍ ພີ່ນ້ອງເອີຍເນາະ ພໍດີມີແຈ້ງແບບຂ່າວຫັ້ນນະ ເພິ່ນວ່າຊິຕັດແບບສັນຍານຫັ້ນນະອອກ ຄືວ່າເປັນອົບພະຍົບຕອນນີ້ເນາະ ຄືວ່າຢູ່ທະວີບອີ່ຫຍັງເກາະ ເອີຣົບບໍ? ແມ່ນ ຢູ່ຕາເວັນອອກກາງ ຕາເວັນອອກກາງເນາະ ມີການອັນນັ້ນເນາະ ສົງຄາມອີຣານ ສົງຄາມ ແບບວ່າ ໂອ້ຍ ເປີດເລີຍ ສົງຄາມນີ້ກໍຍັງບໍ່ຢຸດຢັ້ງເນາະ ຍັງມີໄປເລື້ອຍຫັ້ນນະ. ນ້ຳມັນກໍແພງພີ່ນ້ອງ. ແມ່ນ ນ້ຳມັນກໍຊິສູ້ບໍ່ໄດ້ ຄັນວ່າແພງກໍຍັງວ່າແກ້ໄຂໄດ້ພີ່ນ້ອງເນາະ ຄັນວ່າຂຶ້ນບໍ່ຂາຍ ໂຕນີ້ແຫຼະຄືຊິໄປໃສບໍ່ໄດ້ຫັ້ນນະ. ແມ່ນ ຫາຊື້ບໍ່ໄດ້. ຄັນວ່າມີຂາຍເນາະ ລິດລະແສນສອງແສນກໍພໍຊື້ໄດ້ ພໍໄດ້ຫາເງິນໃຊ້ ຄັນບໍ່ໃຊ້ກໍຈຳເປັນແຫຼະ ໄປບໍ່ໄດ້ເນາະ. ຄັນວ່ານ້ຳມັນບໍ່ມີ ບໍ່ມີຂາຍ ໂຕນີ້ລະມັນຊິຫຍຸ້ງ. ລຳບາກພີ່ນ້ອງ ລຳບາກຫຼາຍ ລຳບາກເລີຍ ຈັກຊິເຮັດແນວໃດ. ຈັກໄດ້ນ້ຳມັນຟຣີໆບໍ່? ເຈົ້າມາແຕ່ໃສ? ບໍ່ບອກ ມີບໍ່ນ້ຳແດງ? ຄືວ່າອັນ ມີບໍ່ນ້ຳແດງ? ມີແລ້ວຢູ່ຮ້ານເຂົາ ຊື້ມາໃຫ້ເຮົາແດ່. ມື້ໜ້າກໍຊິຊື້ມາໃຫ້. ບໍ່ອ້າຍ ຄືວ່າອັນ ເຮົາຊິໃສ່ນ້ຳມັນລົດເຈົ້າ ທະນາຄານໂລກນີ້ ນ້ຳ ເພິ່ນກໍຊິ ແລ້ວກໍໃສ່ນ້ຳເປົ່າ ແລ້ວກໍສົ່ງກັນນ້ຳແດງ. ກໍເປັນຂ່າວ ນ້ຳມັນ ວ່າບໍ່ໄດ້ ສັງຄົມມັນຫຍັງເອີ້ນ ສັງຄົມໂລກອອນລາຍເນາະ. ໃສ່ນ້ຳມັນພືດກັບນ້ຳອັນນີ້ ອັນນີ້ກໍນ້ຳ. ໂອ້ຍ ເວົ້າໄປ ໃສ່ບໍ່ຮູ້ເຈົ້າຊິໃສ່ຫຍັງ ເອົາ ເຈົ້າ ນ້ຳມັນ ໃສ່ບໍ່ໄດ້ ເຈົ້າຊິກິນບໍ່ນ້ຳມັນ ເອົາ ຂ້ອຍບໍ່ກິນນ້ຳ. ບໍ່ ເຮົາໄດ້ໃສ່ ລົດມັນກິນບໍ່ໄດ້ແຫຼະ ນ້ຳມັນພືດ. ກິນບໍ່ໄດ້ ມີແຕ່ຈືນອັນນ່າ ທອດໄຂ່ບໍ່ໄດ້ ນ້ຳມັນພືດ. ໄດ້ ເຫັນບໍ່ ຫຼາຍ ໄປເອົານ້ຳມັນພືດມາໃສ່ລົດອີກ ບັດນີ້ແຮງຄັກວ່າ ມາມື້ນີ້ ໂອ້ໂຕ ມີແນວເວົ້າພຸ້ນນະ. ມີແນວເວົ້າຫຼາຍບໍ່? ເວົ້າຫຼາຍແລ້ວ. ໄດ້ ເປັນແນວຊົນມາຫຼິ້ນບ້ານນ້ອງສາຍຟ້າ ມາເຢັນນັ່ງຢູ່ມຸມນີ້ເລີຍເນາະ ເຢັນດີເນາະ. ນີ້ແຫຼະມຸມບ່ອນນ້ອງສາຍຟ້ານັ່ງເຫງົາຜູ້ດຽວ. ນີ້ໄດ໋ ມຸມເຫງົາບໍ່? ແຕ່ລະມື້ຢູ່ນີ້ແຫຼະ ມຸມເຫງົາຂອງນ້ອງສາຍຟ້າພຸ້ນນະ. ເທື່ອກໍໂທຫຼິ້ນນຳຜູ້ສາວ ແລ້ວກໍນັ່ງງອບແງບໆ. ມີແລ້ວຜູ້ສາວນະ? ເຈົ້າກໍບອກຜູ້ສາວວ່າ ອັນ ຄັນບໍ່ມີນ້ຳມັນລົດ ທ່ຽວມາຫາຂ້ອຍ ເຈົ້າກໍເອົານ້ຳມັນພືດກັບນ້ຳມັນ ອັນນ່າ ນ້ຳປາຫັ້ນໃສ່ລົດ. ດຽວເວົ້າ ດຽວເວົ້າໃຫ້ເຮົາກ່ອນ. ຈະເບິ່ງແມ່ເຂົາບັກຕໍ່ ມື້ວານ ມື້ຊືນ ເຂົາຍັງຜູ້ສາວແຍກມາຫາເຂົາແຫຼະ. ນະ ໂອ້ຍ ໂອ້ ເວົ້າແຕ່ເຮົາ ຜູ້ສາວຈະມາຫາ. ເຈົ້າບໍ່ມີບໍ່ເຈົ້າ? ເຂົາຍັງນຳມັນເຮືອນພຸ້ນ. ປາໂຕ ໂຫດແທ້ເວີຍ ຜູ້ສາວໃດ ເຈົ້າໄດ້ນຳບໍ່ເຈົ້າ? ບອກເຂົາມາຫາອ້າຍແດ່ ມາຫາອ້າຍບ່າວແກ້ວເຈົ້າແດ່ ໄດ້ເລື່ອງແລ້ວນີ້. ເຈົ້າກໍບອກອັນອ້າຍແກ້ວຍັງໂສດຢູ່ເດີ ມາຫາແດ່ວ່າ. ເຂົາມາຮອດຄ່ຳ ເຂົາຂຶ້ນຮອດພະລານ ພໍຊິນຳມາ ເຂົາຢູ່ແຕ່ເຊໂນພຸ້ນແຫຼະ ເຂົາຍັງຢາກມາຫາ. ຜູ້ສາວບໍ່? ໂດຍ. ອາຍຸຈັກປີ? ບໍ່ແມ່ນຢາກມາຫາເຈົ້າບໍ່? ບໍ່ໄດ້ມາ ເຂົາບໍ່ຕອບ. ແມ່ນນະ ກໍຢ່າຈົ່ມຢ່າຈຽມແດ່ ກໍເປີດເຜີຍກໍໄດ້ ອ້າຍກໍຍິນດີຕ້ອນຮັບຢູ່. ບໍ່ແມ່ນໄດ້ ຊິແຕ່ງດອກຄ່າດອງນະ ແຕ່ປຸນທະວີນຳ 50,000 ກີບ ຄ່າດອງ. ດອງຄົນສາມຄົນ ຫຼືວ່າສີ່ຄົນ ຫຼືວ່າ ຄົນເພິ່ນໄດ້ ເພິ່ນໄປນອນລະກົວເພິ່ນຫາເຂົາ. ຈັກຫຼັບໄດ້ ເຊື່ອມັນນອນເລີຍໂທລະສັບເລີຍນະ. ບໍ່ທຳມະດາ ໂອ້ ເອົາ ພີ່ນ້ອງເອີຍເນາະ ພໍດີບ່າວແກ້ວກໍນັ່ງກິນເຂົ້າ ນັ່ງຄຸຍກັບນ້ອງສາຍຟ້າ ແລ້ວກະອ້າຍສາຍລົມແດ່ ພີ່ນ້ອງເອີຍເນາະ. ພໍດີ ກິນນ້ຳ ນ້ຳຈົນອອກນຳຫູດັງ. ພໍດີບ່າວແກ້ວກໍຊິໄດ້ປິດຄລິບແລ້ວ ພີ່ນ້ອງເອີຍເນາະ. ເອົາ ຂໍຢູ່ດີມີແຮງເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ຈົ່ງມີສຸຂະພາບເຂັ້ມແຂງ ຢ່າເຈັບຢ່າຈົນ ຢ່າຂາດຢ່າສົນ ອາຍຸໝັ້ນຂວັນຍືນຕະຫຼອດປີຕະຫຼອດໄປ. ໂດຍ ບາຍບາຍ. ສະບາຍດີ. ໂດຍ.